ບໍ່ແມ່ນວ່າເຮົາໄດ້ເນາະ ເຮົາໄດ້ແລ້ວແບບວ່າອວດໂອ່ງຊີ້ນະ ແບບບໍ່ຟັງໃຜ ເອົາແຕ່ຄວາມຂ້ອຍເອງ ຂ້ອຍໃຫຍ່ ຂ້ອຍຖືກຊີ້ນະ ມັນບໍ່ແມ່ນ. ຊີວິດນັກສຶກສາມັນບໍ່ໄດ້ສວຍຫຼູ ແລະ ສະດວກສະບາຍຄືທີ່ຫຼາຍຄົນຄິດ, ໂດຍສະເພາະແມ່ນນ້ອງໆນັກຮຽນທີ່ກຳລັງຈະຮຽນຈົບ ແລະ ເຂົ້າໄປຮຽນຕໍ່ ທີ່ຄິດວ່າຢາກເຮັດແບບໃດກໍໄດ້ ສະດວກສະບາຍຕາມໃຈຕົວເອງ, ແຕ່ທີ່ຈິງມັນກໍມີຂອບເຂດຂອງມັນ ແລະ ຫົກຂໍ້ຕໍ່ໄປນີ້ຄືຫົກຂໍ້ທີ່ນ້ອງໆອາດຈະຍັງບໍ່ຮູ້ ຫຼື ອາດຈະຮູ້ແຕ່ບໍ່ທັນເຂົ້າເຖິງມັນກໍໄດ້. ກິດຈະກຳຂອງນັກສຶກສາມັນຈະເພີ່ມຂຶ້ນມາທັນທີ. ບາງຄົນທີ່ມາຮຽນຈາກຕ່າງແຂວງ ຄິດວ່າຢາກກັບບ້ານໃນອາທິດນີ້ ແຕ່ກໍຍັງບໍ່ສາມາດກັບໄດ້ ເນື່ອງຈາກມີກິດຈະກຳຂອງຮຽນຕ້ອງໄດ້ໄປຮ່ວມ ຂາດບໍ່ໄດ້. ອັນນີ້ກໍຂໍຝາກເນາະ, ຫຼາຍໆຄົນຄິດວ່າໄປຮຽນຕໍ່ວິຊາຊີບແລ້ວຊີ້ນະ ມັນຈະບໍ່ມີວຽກບ້ານ ແບບຊິວໆ ແບບສະບາຍໆ ຊິເຮັດຫຍັງກໍໄດ້ ບໍ່ເຮັດກໍໄດ້ ຈັ່ງຊີ້ ຈິງບໍ່ແມ່ນເນາະ. ຖືວ່ານ້ອງໆນັກຮຽນທີ່ວ່າກຳລັງຮຽນຢູ່ມັດທະຍົມຕອນນີ້ ໂດຍສະເພາະນັກຮຽນ ມ.7 ເນາະ ເບິ່ງແລ້ວວຽກບ້ານວ່າມັນໜັກມັນໜາ, ທີ່ຈິງແລ້ວເປັນນັກສຶກສານີ້ນະ ວຽກບ້ານຈະໜັກກວ່ານັ້ນຫຼາຍເທົ່າ. ກ່ອນຊິຈົບ ແລ້ວກໍກ່ອນຊິໄປເສັງຕໍ່ເນາະ ຄວນພິຈາລະນາສິ່ງນີ້ໃຫ້ດີ ຄືຕ້ອງມີຄວາມພະຍາຍາມຫຼາຍຂຶ້ນ. ກົດລະບຽບໃນມະຫາໄລກໍບໍ່ໜ້າຈະຕ່າງກັບສາຍສາມັນເນາະ ຫຼືວ່າອາດຈະໜັກກວ່ານັ້ນ. ທີ່ພວກນ້ອງຄິດວ່າເມື່ອເປັນນັກສຶກສາ ຫຼືວ່າໄປຮຽນຕໍ່ວິຊາຊີບແລ້ວ ພວກນ້ອງຈະສາມາດຈົ່ງຜົມຍາວ ມັດຜົມ ເກົາຜົມເນາະ ຜູ້ຊາຍເນາະ ສຳລັບຜູ້ຊາຍ ເກົາຜົມອີ່ຫຍັງຕ່າງໆ ບໍ່ແມ່ນເລີຍ. ຍ້ອມສີຜົມບໍ່ ອັນນີ້ກໍບໍ່ແມ່ນ, ມັນກໍມີລະບຽບຂອງມັນເຄັ່ງຄັດຢູ່ໃນຫັ້ນ. ອາດຈະຖືກຕັດຄະແນນບໍ່ ຄັນຜູ້ໃດອັນນັ້ນ. ມັນກໍຄ້າຍໆກັບຕອນນັ້ນເນາະ ຮຽນຢູ່ຕອນສາຍສາມັນຫັ້ນ. ມາເວົ້າເຖິງເລື່ອງໝູ່ ຫຼືວ່າມິດຕະພາບໃນຫ້ອງ ອັນນີ້ຕ້ອງໄດ້ມາເວົ້າ. ອັນນີ້ເປັນຈຸດສຳຄັນເນາະ ເພາະວ່າຫ້ອງໜຶ່ງມັນມີຫຼາຍໆຄົນມາຈາກຫຼາຍແຂວງ ມາຈາກສະຖານທີ່ຕ່າງກັນ, ສຳນຽງສຽງເວົ້າອີ່ຫຍັງກໍຕ່າງກັນ, ແນວຄິດຕ່າງໆຕ່າງກັນແນ່ນອນ. ເລື່ອງມາຢູ່ຮ່ວມກັນ ມາຮຽນນຳກັນຫັ້ນນະ ມັນມັກຈະມີກິດຈະກຳ ແລະ ເຮົາຕ້ອງຮັບມື ກໍຄືມັນມີຫຼາຍໄອເດຍ ມີຫຼາຍແນວຄິດ. ບໍ່ແມ່ນວ່າເຮົາໄດ້ເນາະ ເຮົາໄດ້ແລ້ວແບບວ່າອວດໂອ່ງຊີ້ນະ ແບບບໍ່ຟັງໃຜ ເອົາແຕ່ຄວາມຂ້ອຍເອງ ຂ້ອຍໃຫຍ່ ຂ້ອຍຖືກຊີ້ນະ ມັນບໍ່ແມ່ນ. ເມື່ອເວລາມາຮຽນແບບວິຊາຊີບຈັ່ງຊີ້ ເຮົາຕ້ອງໄດ້ແບບເປີດຮັບໄອເດຍຈາກຝັ່ງຄົນອ້ອມຂ້າງເຮົາ ຈາກໝູ່ຄູ່ອີ່ຫຍັງຕ່າງໆເນາະ. ບໍ່ແມ່ນວ່າຊິເອົາແຕ່ຄູເຮົາຢ່າງດຽວ ແບບເຮົາຖືກຊີ້ ແບບເຮົາເກັ່ງ ຂ້ອຍຖືກ ຂ້ອຍເວົ້າໄປຂ້ອຍຖືກຊີ້ນະ ບໍ່ແມ່ນ. ມັນເປັນການແບບຮັບຄວາມຄິດເຫັນຈາກຄົນອື່ນ. ການທີ່ເຮົາຮຽນໜັງສືຢູ່ລະດັບມັດທະຍົມເນາະ ມ.1 ຫາ ມ.7 ກໍເປັນ 7 ປີທີ່ແບບຫຼາຍຄົນຍັງບໍ່ຮູ້ສຶກໂຕວ່າຕົວເອງກຳລັງເຮັດຫຍັງຢູ່ນັ້ນເນາະ. ແລ້ວອີກອັນໜຶ່ງເລີຍ ເວົ້າເລື່ອງຂອງການຫຼິ້ນກັບເວລານີ້ແຫຼະໄປ ຄືການເຂົ້າໄປຮຽນວິຊາຊີບເນາະ ເຊິ່ງວ່າຂ້າພະເຈົ້າເອງແຕ່ກໍຮຽນມາກໍປີສຸດທ້າຍແລ້ວນີ້ເນາະ ກໍໄດ້ຮູ້ສຶກວ່າການທີ່ເຮົາປ່ອຍປະລະເສີຍ ເຮັດໃຫ້ເຮົາແບບຮູ້ສຶກເສຍເວລາ ເສຍໂອກາດຫຼາຍໆຢ່າງ ຈົນກະທັ່ງວ່າປີສຸດທ້າຍ ປີ 4 ມານີ້ເນາະ ກໍເລີຍຮູ້ສຶກວ່າຕົວເອງຢາກໄດ້ຢາກດີອີ່ຫຍັງ ເສຍດາຍເວລາທີ່ຜ່ານມາໃນຮົ້ວມະຫາໄລວ່າຊັ້ນຊະເນາະ. ການແຂ່ງຂັນກັບຕົວເອງຊີ້ນະ ເປັນສິ່ງທີ່ທຸກໆຄົນຄວນຕະໜັກໄດ້ແລ້ວຕອນນີ້ ເພາະວ່າ 4 ປີ ຫຼື 5 ປີທີ່ເຮົາເຂົ້າຮົ້ວມະຫາໄລນັ້ນເນາະ ເປັນຊ່ວງເວລາທີ່ຈະວັດເຮົາເລີຍວ່າອະນາຄົດຊິເປັນຫຍັງ. ຄືຂໍ້ທີ່ສຳຄັນ ຄ່າໃຊ້ຈ່າຍ ຄ່າໃຊ້ຈ່າຍເພີ່ມຂຶ້ນຫຼາຍ ເຮົາໄດ້ເປັນພາລະຂອງຄອບຄົວ ເນື່ອງຈາກວ່າຕ້ອງໄດ້ຊື້ເຄື່ອງອຸປະກອນການຮຽນ ແລະ ເຄື່ອງນຸ່ງຖືເພີ່ມຂຶ້ນມາອີກ. ບາງຄົນຢູ່ໄກຈາກໂຮງຮຽນກໍຕ້ອງໄດ້ເສຍຄ່ານ້ຳມັນລົດ, ຄ່າທ່ຽວທາງ ຫຼື ບາງນ້ອງທີ່ຢູ່ຈາກຕ່າງແຂວງກໍຕ້ອງໄດ້ມາເຊົ່າຫໍພັກ ເພີ່ມຄ່າໃຊ້ຈ່າຍເພີ່ມຂຶ້ນອີກ.